ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 30 ມັງກອນ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ມອບຮັບໜ້າທີ່ເລຂາຄະນະພັກ, ປະທານຄະນະກວດກາສູນກາງພັກ. ພິທີມອບຮັບໜ້າທີ່ລະຫວ່າງເລຂາຄະນະພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 28 ມັງກອນ ປີ 2026 ນີ້ ທີ່ສະໂມສອນໃຫຍ່ ຄະນະກວດກາສູນກາງພັກ. ໃຫ້ກຽດເຂົ້າຮ່ວມໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ, ມີຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຫ້ອງວ່າການສູນກາງພັກ, ຄະນະໂຄສະນາອົບຮົມສູນກາງພັກ, ຄະນະພົວພັນຕ່າງປະເທດສູນກາງພັກ, ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ບັນດາສະຫາຍຮອງປະທານຄະນະກວດກາສູນກາງພັກ, ຄະນະປະຈຳພັກ, ກຳມະການພັກແຂວງຄຳມ່ວນ, ພ້ອມດ້ວຍພະນັກງານຫຼັກແຫຼ່ງພາຍໃນເຂົ້າຮ່ວມ. ໃນພິທີ, ສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງຜູ້ເກົ່າ ໄດ້ຜ່ານບົດສະຫຼຸບການນຳພາຊີ້ນຳວຽກງານຮອບດ້ານໃນໄລຍະ 5 ປີຜ່ານມາ 2021 ຫາ 2025. ຈາກນັ້ນ, ຜູ້ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກ ສະບັບເລກທີ 02/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ຜ່ານມະຕິຕົກລົງຂອງກົມການເມືອງສູນກາງພັກ ສະບັບເລກທີ 11/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກ, ປະທານຄະນະກວດກາສູນກາງພັກ. ຫຼັງຈາກນັ້ນ, ສະຫາຍ ທອງລຸນ ສີສຸລິດ ກໍໄດ້ໃຫ້ກຽດມອບຄຳສັ່ງຂອງກົມການເມືອງສູນກາງພັກ ສະບັບເລກທີ 02/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ໃຫ້ສະຫາຍ ຄຳພັນ ພົມມະທັດ, ມະຕິຕົກລົງຂອງກົມການເມືອງສູນກາງພັກ ສະບັບເລກທີ 11/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກ, ປະທານຄະນະກວດກາສູນກາງພັກ ໃຫ້ສະຫາຍ ວັນໄຊ ຜ່ອງສະຫວັນ. ຈາກນັ້ນກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ລະຫວ່າງປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ຜູ້ເກົ່າ ແລະ ຜູ້ໃໝ່. ໃນຕອນທ້າຍຂອງພິທີ, ສະຫາຍ ທອງລຸນ ສີສຸລິດ ໃຫ້ກຽດໂອ້ລົມຕໍ່ພິທີ, ເຊິ່ງສະຫາຍກໍໄດ້ສະແດງຄວາມຊົມເຊີຍຕໍ່ສະຫາຍ ຄຳພັນ ພົມມະທັດ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງຜູ້ເກົ່າ ທີ່ເປັນຫຼັກແຫຼ່ງນຳພາຊີ້ນຳຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ນັບແຕ່ປີ 2021 ເປັນຕົ້ນມາ, ພ້ອມກັບບັນດາສະຫາຍຄະນະນຳ, ພະນັກງານລັດຖະກອນຂອງຄະນະກວດກາ ໄດ້ມີຄວາມຮັບຜິດຊອບສູງ, ບຸກບືນສູ້ຊົນເຮັດຫຼອນໜ້າທີ່ໃນການປະຕິບັດພາລະບົດບາດ, ຕິດຕາມກວດກາແຕ່ລະຂັ້ນໄດ້ຮັບການປັບປຸງ ແລະ ມີບາດກ້າວຂະຫຍາຍຕົວເປັນລຳດັບ, ເຊິ່ງສະແດງອອກໃນບົດລາຍງານຫຍໍ້ກໍຄືສະພາບການຊີ້ນຳຕົວຈິງແມ່ນສ່ອງແສງອອກຢ່າງຈະແຈ້ງແລ້ວ. ພ້ອມນີ້ສະຫາຍຍັງໄດ້ກ່າວຕື່ມອີກວ່າ, ດ້ວຍຄວາມຮູ້ຄວາມສາມາດ ແລະ ບົດຮຽນປະສົບການຂອງສະຫາຍ ວັນໄຊ ຜ່ອງສະຫວັນ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຜູ້ໃໝ່ ຈະເປັນພື້ນຖານສຳຄັນໃນການນຳພາປະຕິບັດພາລະບົດບາດວຽກງານຕິດຕາມກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ໃຫ້ມີຜົນງານໃໝ່ໃຫຍ່ຫຼວງກວ່າເກົ່າ, ສ້າງລະບອບແບບແຜນວິທີເຮັດວຽກໃຫ້ຮັດກຸມ, ໃຫ້ໄວ ແລະ ມີຜົນສຳເລັດຫຼາຍຂຶ້ນ. ມອບຮັບໜ້າທີ່ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ. ພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 29 ມັງກອນນີ້ ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ. ໃນພິທີ, ສະຫາຍ ອະນຸພາບ ຕຸນລະລົມ ແລະ ເລຂາທິການສູນກາງພັກ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ລາຍງານຫຍໍ້ຜົນສຳເລັດການນຳພາຊີ້ນຳຄະນະພັກທຸກຂັ້ນທົ່ວນະຄອນຫຼວງວຽງຈັນ ຕະຫຼອດໄລຍະ 5 ປີຜ່ານມາ, ເຊິ່ງໄດ້ນຳພາຊີ້ນຳ ຈັດຕັ້ງເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ແລະ ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກແຕ່ລະຄັ້ງ ເຊື່ອມສານເຂົ້າກັບມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ເຂົ້າສູ່ເບື້ອງເລິກ. ດ້ວຍຄວາມເປັນເຈົ້າການຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ສາມາດບັນລຸບັນດາຄາດໝາຍເປັນສ່ວນໃຫຍ່, ໄດ້ນຳພາຊີ້ນຳແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງແຂງແຮງ ແລະ ເລິກເຊິ່ງ, ໄດ້ນຳພາຊີ້ນຳການພັດທະນາເສດຖະກິດຢ່າງຕໍ່ເນື່ອງ, ມີການຂະຫຍາຍຕົວສະເລ່ຍ 5.34 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນປີ 2025 ບັນລຸໄດ້ 89,278.8 ຕື້ກີບ, ສະເລ່ຍຕໍ່ຫົວຄົນເທົ່າກັບ 85.17 ລ້ານກີບ. ໂຄງປະກອບເສດຖະກິດໄດ້ມີການຫັນປ່ຽນໄປຕາມທິດທາງທີ່ກຳນົດໄວ້. ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄດ້ຮັບການຈັດຕັ້ງປະຕິບັດ. ຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກໄດ້ຂຶ້ນພັນຄຳສັ່ງສະບັບເລກທີ 10/ກມສພ ລົງວັນທີ 23 ມັງກອນ 2026 ວ່າດ້ວຍການຍົກຍ້າຍສະຫາຍ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄປຮັບໜ້າທີ່ໃໝ່ຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ພ້ອມກັນນີ້ໄດ້ຜ່ານມະຕິຕົກລົງເລກທີ 20/ກມສພ ລົງວັນທີ 23 ມັງກອນ 2026 ວ່າດ້ວຍການແຕ່ງຕັ້ງສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເປັນເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ. ໃນພິທີຍັງໄດ້ມອບຄຳສັ່ງ ແລະ ມະຕິຕົກລົງໃຫ້ກັບສອງທ່ານທີ່ໄດ້ຮັບໜ້າທີ່ໃໝ່, ພ້ອມທັງມີການເຊັນບົດບັນທຶກມອບຮັບໜ້າທີ່ລະຫວ່າງສະຫາຍ ອະນຸພາບ ຕຸນາລົມ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນຜູ້ເກົ່າ ແລະ ສະຫາຍ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນຜູ້ໃໝ່. ໃນໂອກາດນີ້, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ມີຄຳເຫັນໂອ້ລົມຕໍ່ພິທີວ່າ, ຕາງໜ້າໃຫ້ກົມການເມືອງສູນກາງພັກ, ຕາງໜ້າໃຫ້ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ ຕີລາຄາສູງຕໍ່ຜົນງານທີ່ພົ້ນເດັ່ນພາຍໃຕ້ການນຳພາຊີ້ນຳຂອງອົງຄະນະພັກນະຄອນຫຼວງວຽງຈັນ ໂດຍມີສະຫາຍ ອະນຸພາບ ຕຸນາລົມ ເປັນຄັນທຸງນຳໜ້າ, ເຊິ່ງຍາດໄດ້ຜົນສຳເລັດທີ່ພົ້ນເດັ່ນໃນຊຸມປີຜ່ານມາ. ພ້ອມນີ້ຍັງໄດ້ມີບາງຄຳເຫັນໃນການສືບຕໍ່ຜັນຂະຫຍາຍມະຕິຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ຂອງທ້ອງຖິ່ນໃນຊຸມປີຕໍ່ໜ້າ ເຂົ້າສູ່ການປະຕິບັດຕົວຈິງ. ອັນສຳຄັນທີ່ສຸດກໍແມ່ນການປະຕິບັດຫຼັກການເຮັດວຽກຂອງພັກ ໃຫ້ບັນດາສະຫາຍຮີບຮ້ອນແບ່ງງານແບ່ງຄວາມຮັບຜິດຊອບ ທັງມອບໝາຍໜ້າທີ່ໃຫ້ທັນເວລາ, ພ້ອມນີ້ໃຫ້ພ້ອມກັນສືບຕໍ່ສ້າງນະຄອນຫຼວງວຽງຈັນໃຫ້ມີການປ່ຽນແປງໃໝ່ຮອບດ້ານທີ່ດີຂຶ້ນ, ເປັນແບບຢ່າງໃຫ້ແຂວງຕ່າງໆໃນທົ່ວປະເທດ ແລະ ເປັນຕົວແບບຂອງການພັດທະນາທ້ອງຖິ່ນ. ສະຫຼຸບວຽກງານຄະນະກຳມະການຮ່ວມມືລາວ-ຈີນ. ກອງປະຊຸມສະຫຼຸບວຽກງານຂອງຄະນະກຳມະການຮ່ວມມືລາວ-ຈີນປະຈຳປີ 2025 ແລະ ກຳນົດທິດທາງວຽກຈຸດສຸມປີ 2026 ໄດ້ຈັດຂຶ້ນໃນວັນທີ 29 ມັງກອນນີ້ ທີ່ໂຮງແຮມລາຊະວົງ ໂດຍການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ທັງເປັນປະທານຄະນະກຳມະການຮ່ວມມືລາວ-ຈີນ, ມີທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ, ມີບັນດາທ່ານຮອງລັດຖະມົນຕີຈາກກະຊວງ ແລະ ອົງການທຽບເທົ່າ, ຮອງເຈົ້າຄອງນະຄອນຫຼວງວຽງຈັນ ແລະ ຕາງໜ້າຈາກຂະແໜງການຂັ້ນສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການຄະນະກຳມະການຮ່ວມມືລາວ-ຈີນ ໄດ້ລາຍງານກ່ຽວກັບຜົນການຈັດຕັ້ງປະຕິບັດວຽກງານຮ່ວມມືດ້ານເສດຖະກິດ, ເຕັກນິກ, ການຄ້າ ແລະ ການລົງທຶນ ລະຫວ່າງລັດຖະບານລາວ ແລະ ລັດຖະບານຈີນ ປະຈຳປີ 2025 ແລະ ສະເໜີທິດທາງການຮ່ວມມືປີ 2026 ເຊິ່ງໄດ້ຍົກໃຫ້ເຫັນເຖິງບາງຜົນງານທີ່ພົ້ນເດັ່ນໃນ 1 ປີຜ່ານມາ ເປັນຕົ້ນແມ່ນການປະຕິບັດໂຄງການຊ່ວຍເຫຼືອ ເຊິ່ງໃນປີ 2025 ໄດ້ປະຕິບັດສຳເລັດໂຄງການທີ່ສຳຄັນຫຼາຍໂຄງການ ເຊັ່ນ ໂຄງການຊ່ວຍເຫຼືອກໍ່ສ້າງໂຮງໝໍມະໂຫສົດໄລຍະ 2, ໂຄງການຊ່ວຍເຫຼືອກໍ່ສ້າງພື້ນຖານໂຄງລ່າງ ຫຼຸດຜ່ອນຄວາມຫຍຸ້ງຍາກຢູ່ຊົນນະບົດ ຫຼື ໂຄງການ 4x100 ຊຸດທີ 2, ໂຄງການຊ່ວຍເຫຼືອກໍ່ສ້າງສູນພັດທະນາສີມືແຮງງານແຂວງອຸດົມໄຊ, ໂຄງການສຶກສາທາງໄກ ແລະ ອື່ນໆ. ການຮ່ວມມືທາງດ້ານການຄ້າໃນປີ 2025 ບັນລຸໄດ້ 9,817 ຕື້ໂດລາ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 19.3 ສ່ວນຮ້ອຍ. ໃນນີ້ ລາວສົ່ງອອກໄປຈີນ 5,495 ຕື້ກວ່າໂດລາ, ເພີ່ມຂຶ້ນ 20.7 ສ່ວນຮ້ອຍ. ລາວນຳເຂົ້າຈາກຈີນ 4.3322 ຕື້ໂດລາ, ເພີ່ມຂຶ້ນ 17.6 ສ່ວນຮ້ອຍ. ວິສາຫະກິດຈີນທີ່ມີຄວາມສາມາດ, ມີປະສົບການ ແລະ ທຶນຮອນເຂົ້າມາລົງທຶນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງຕໍ່ເນື່ອງ, ເຊິ່ງເຫັນວ່າສາທາລະນະລັດປະຊາຊົນຈີນຍັງຄອງອັນດັບຕົ້ນຂອງການລົງທຶນຈາກຕ່າງປະເທດ ໃນຈຳນວນ 53 ປະເທດ ແລະ ເຂດແຄວ້ນທີ່ມາລົງທຶນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລວມມູນຄ່າສະສົມປະມານ 18 ຕື້ໂດລາ. ການລົງທຶນສ່ວນໃຫຍ່ແມ່ນສຸມໃສ່ຂະແໜງອຸດສາຫະກຳ ແລະ ຫັດຖະກຳ, ກະສິກຳ, ບໍ່ແຮ່ ແລະ ອື່ນໆ. ດ້ານການທ່ອງທ່ຽວ ແລະ ເດືອນມັງກອນ ຫາເດືອນພະຈິກ 2025 ມີນັກທ່ອງທ່ຽວຊາວຈີນເຂົ້າມາທ່ຽວລາວແລ້ວເຖິງ 1,036,000 ກວ່າຄົນ, ເມື່ອທຽບໃສ່ໄລຍະດຽວກັນຂອງປີຜ່ານມາ ແມ່ນເພີ່ມຂຶ້ນ 24.32 ສ່ວນຮ້ອຍ. ນອກນັ້ນ, ສຳລັບການຮ່ວມມືພັດທະນາຊັບພະຍາກອນມະນຸດ ໂດຍຜ່ານການຝຶກອົບຮົມໄລຍະສັ້ນທັງຢູ່ສາທາລະນະລັດປະຊາຊົນຈີນ ແລະ ພາຍໃນປະເທດລາວ ໂດຍຜ່ານຫ້ອງການຄະນະກຳມະການຮ່ວມມືລາວ-ຈີນ ແລະ ເປັນໃຈກາງປະສານງານ ໄດ້ຈັດສັນນຳສົ່ງໃຫ້ບັນດາຂະແໜງການທັງສູນກາງ ແລະ ທ້ອງຖິ່ນຂອງລາວ ມີທັງໝົດ 198 ຫົວໜ່ວຍ, ມີຜູ້ເຂົ້າຮ່ວມທັງໝົດ 2,227 ຄົນ, ຄຽງຄູ່ກັບຜົນງານຢ່າງຫຼວງຫຼາຍທີ່ຍາດມາໄດ້. ກອງປະຊຸມຍັງໄດ້ຕີລາຄາຈຸດອ່ອນ, ຂໍ້ຄົງຄ້າງ, ສາເຫດຕ່າງໆ, ພ້ອມທັງຖອດຖອນບົດຮຽນ, ແນໃສ່ຊອກຫາມາດຕະການແກ້ໄຂບັນດາຂໍ້ຄົງຄ້າງ ໂດຍກຳນົດທິດທາງແຜນການຮ່ວມມືໃນປີ 2026 ໃຫ້ມີຄວາມສອດຄ່ອງກັບສະພາບການໃໝ່, ເພື່ອແນໃສ່ເພີ່ມທະວີການພົວພັນຮ່ວມມືອັນແໜ້ນແຟ້ນລະຫວ່າງລາວ-ຈີນ ແລະ ທັງສືບຕໍ່ຊຸກຍູ້ການຈັດຕັ້ງຜັນຂະຫຍາຍບັນດາເອກະສານຮ່ວມມືທີ່ມີການນຳຂັ້ນສູງສອງຝ່າຍໄດ້ລົງນາມຮ່ວມກັນໃນໄລຍະຜ່ານມາ ໃຫ້ມີໝາກຜົນສູງຍິ່ງໆຂຶ້ນ, ໂດຍເນັ້ນໜັກໃນການສືບຕໍ່ຊຸກຍູ້ໂຄງການຂະໜາດໃຫຍ່ໃຫ້ມີຄວາມຄືບໜ້າ, ໂດຍສະເພາະການແກ້ໄຂບັນດາທີ່ດິນລຽບຕາມທາງລົດໄຟ ແລະ ການຊຸກຍູ້ການກໍ່ສ້າງທາງດ່ວນໄລຍະໃໝ່. ຄຽງຄູ່ກັນນັ້ນ, ຈະສືບຕໍ່ຊຸກຍູ້ການເຈລະຈາເປີດຕະຫຼາດສິນຄ້າກະສິກຳ SPS ໃຫ້ໄດ້ຫຼາຍກວ່າລາຍການຂຶ້ນກວ່າເກົ່າ ແລະ ຊຸກຍູ້ໃຫ້ການທ່ອງທ່ຽວລາວ-ຈີນຂະຫຍາຍຕົວຢ່າງແຂງແຮງ, ໂດຍນຳໃຊ້ທ່າແຮງຈາກດ່ານສາກົນລົດໄຟບໍ່ເຕັນ-ບໍ່ຫານ ໃຫ້ເກີດປະໂຫຍດສູງສຸດ. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ໄດ້ໃຫ້ທິດຊີ້ນຳຕໍ່ກອງປະຊຸມ, ເຊິ່ງໄດ້ເນັ້ນໜັກວ່າ ປີ 2025 ຜ່ານມາ, ບົນພື້ນຖານສາຍພົວພັນແບບຄູ່ຮ່ວມມືຍຸດທະສາດຮອບດ້ານ, ບົນຈິດໃຈສີ່ດີ, ບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ ແລະ ພິເສດປີ 2026 ນີ້ ເປັນປີສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດລາວ-ຈີນຄົບຮອບ 65 ປີ ແລະ ວຽກງານການຜັນຂະຫຍາຍແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ 2024 ຫາ 2028 ສະບັບທີ 2 ເຊິ່ງແຜນແມ່ບົດດັ່ງກ່າວເປັນແຜນທີ່ມີເປົ້າໝາຍເຮັດໃຫ້ເປັນແຜນທີ່ມີມາດຕະຖານຄຸນນະພາບ ແລະ ລະດັບທີ່ສູງກວ່າເກົ່າ. ໃຫ້ທຸກພາກສ່ວນເອົາໃຈໃສ່ກ່ຽວກັບວຽກງານການຮ່ວມມືລາວ-ຈີນໃນປີ 2026 ເປັນຕົ້ນແມ່ນວຽກງານຊ່ວຍເຫຼືອໃຫ້ເອົາໃຈໃສ່ນຳໃຊ້ທຶນຊ່ວຍເຫຼືອທີ່ມີຢູ່ຢ່າງຈຳກັດ ເພື່ອໃສ່ເຂົ້າໃນວຽກງານປັບປຸງຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວໃຫ້ມີປະສິດທິພາບສູງຂຶ້ນ. ເອົາໃຈໃສ່ດຶງດູດການລົງທຶນຈາກສາທາລະນະລັດປະຊາຊົນຈີນໃຫ້ຫຼາຍຂຶ້ນ, ໂດຍໃຫ້ເນັ້ນໜັກການລົງທຶນທີ່ມີປະສິດທິພາບດ້ານເສດຖະກິດ ແລະ ເປັນມິດຕໍ່ສິ່ງແວດລ້ອມ, ເອົາໃຈໃສ່ນຳໃຊ້ທ່າແຮງທີ່ມີຢູ່, ບໍ່ວ່າຈະແມ່ນເສັ້ນທາງລົດໄຟລາວ-ຈີນ ແລະ ອື່ນໆ ເພື່ອດຶງດູດນັກລົງທຶນຈາກສາທາລະນະລັດປະຊາຊົນຈີນໃຫ້ຫຼາຍຂຶ້ນ, ເປີດກວ້າງການຮ່ວມມືກັບສາທາລະນະລັດປະຊາຊົນຈີນ ແລະ ພາກພື້ນໃຫ້ຫຼາຍຂຶ້ນ, ເພື່ອນຳໃຊ້ທ່າແຮງ ແລະ ຜົນສຳເລັດຂອງການຮ່ວມມືລາວ-ຈີນ ມາເປັນກຳລັງແຮງຊຸກຍູ້ການພັດທະນາເສດຖະກິດສັງຄົມຂອງລາວໃຫ້ນັບມື້ກ້າວໜ້າຂຶ້ນ. ການພັດທະນາແລວທາງເສດຖະກິດລາວ-ຈີນ 2019 ຫາ 2030 ໃຫ້ສືບຕໍ່ຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງການນຳຂັ້ນສູງສຸດຂອງສອງປະເທດທີ່ໄດ້ຕົກລົງກັນແລ້ວນັ້ນ ໃຫ້ເກີດປະໂຫຍດໃຫ້ປະຊາຊົນ ກໍຄືປະເທດຊາດຂອງພວກເຮົາ, ໃຫ້ທຸກພາກສ່ວນປະສານສົມທົບກັນໃຫ້ໃກ້ຊິດກວ່າເກົ່າ, ເພື່ອຮ່ວມກັນບັນລຸເປົ້າໝາຍທີ່ພັກ ແລະ ລັດຖະບານໄດ້ຮ່ວມຕົກລົງກັນກັບສະຫາຍຈີນນັ້ນ ໃຫ້ເກີດປະໂຫຍດສູງສຸດກັບປະຊາຊົນລາວ ກໍຄືປະເທດຊາດຂອງພວກເຮົາ. ກອງປະຊຸມລັດຖະມົນຕີປະເທດອາຊຽນແບບວົງແຄບ. ໃນວັນທີ 29 ມັງກອນນີ້ ທີ່ເຊບູ ປະເທດຟີລິບປິນ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນແບບວົງແຄບ, ການເປັນປະທານຂອງລັດຖະມົນຕີຕ່າງປະເທດຟີລິບປິນ ແລະ ເຂົ້າຮ່ວມໂດຍບັນດາລັດຖະມົນຕີຕ່າງປະເທດອາຊຽນ ແລະ ເລຂາທິການໃຫຍ່ອາຊຽນ. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນແບບວົງແຄບ ແມ່ນກອງປະຊຸມຄັ້ງທຳອິດສຳລັບປີ 2026 ຈັດຂຶ້ນພາຍໃຕ້ການເປັນປະທານຂອງອາຊຽນ ຟີລິບປິນ ພາຍໃຕ້ຄຳຂວັນ ການນຳທາງອະນາຄົດຂອງອາຊຽນຮ່ວມກັນ. ກອງປະຊຸມໄດ້ຮັບຊາບກ່ຽວກັບບັນດາບຸລິມະສິດ, ຂໍ້ລິເລີ່ມ ແລະ ບັນດາກິດຈະກຳຕ່າງໆ ພາຍໃຕ້ການເປັນປະທານອາຊຽນໃນປີ 2026 ຂອງຟີລິບປິນ, ເຊິ່ງໄດ້ກຳນົດຂອບເຂດບຸລິມະສິດຫຼັກຄື ໜຶ່ງ ເສົາຫຼັກແຫ່ງສັນຕິພາບ ແລະ ຄວາມໝັ້ນຄົງ, ສອງ ແລວທາງແຫ່ງຄວາມຈະເລີນຮຸ່ງເຮືອງ ແລະ ສາມ ການສ້າງຄວາມເຂັ້ມແຂງໃຫ້ປະຊາຊົນ. ນອກນັ້ນກໍໄດ້ມີການກຳນົດບຸລິມະສິດຍ່ອຍສຳລັບແຕ່ລະເສົາຄ້ຳປະຊາຄົມອາຊຽນ. ສຳລັບເສົາຄ້ຳປະຊາຄົມອາຊຽນການເມືອງ, ຄວາມໝັ້ນຄົງອາຊຽນ ແມ່ນຈະສືບຕໍ່ເນັ້ນໃສ່ການສົ່ງເສີມສັນຕິພາບ ແລະ ຄວາມໝັ້ນຄົງ ໂດຍຜ່ານລະບຽບການ ແລະ ການປຶກສາຫາລື ເພື່ອຕ້ານກັບໄພຂົ່ມຂູ່ແບບໃໝ່. ເສົາຄ້ຳປະຊາຄົມເສດຖະກິດອາຊຽນ ແມ່ນເພີ່ມທະວີການເຊື່ອມໂຍງທາງດ້ານການຄ້າ ແລະ ການລົງທຶນ ແລະ ການນຳໃຊ້ເສດຖະກິດສ້າງສັນ ແລະ ມີນະວັດຕະກຳ. ເສົາຄ້ຳປະຊາຄົມວັດທະນະທຳສັງຄົມອາຊຽນ ແມ່ນຍົກສູງ ແລະ ສ້າງຄວາມເຂັ້ມແຂງໃຫ້ສະຖາບັນຄອບຄົວ ແລະ ການພັດທະນາແບບມີສ່ວນຮ່ວມຢ່າງທົ່ວເຖິງ. ກອງປະຊຸມຍັງໄດ້ຮັບຊາບຄວາມຄືບໜ້າການຈັດຕັ້ງປະຕິບັດຜົນຂອງກອງປະຊຸມສຸດຍອດອາຊຽນຄັ້ງທີ 47 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງທີ່ຈັດຂຶ້ນໃນເດືອນຕຸລາ 2025 ທີ່ກົວລາລຳເປີ ພາຍໃຕ້ການເປັນປະທານອາຊຽນຂອງມາເລເຊຍ ແລະ ຊຸກຍູ້ໃຫ້ສືບຕໍ່ຈັດຕັ້ງປະຕິບັດຜົນຂອງບັນດາກອງປະຊຸມສຸດຍອດດັ່ງກ່າວໃຫ້ມີປະສິດທິຜົນ. ພ້ອມນີ້, ກອງປະຊຸມໄດ້ປຶກສາຫາລືກ່ຽວກັບການພົວພັນຮ່ວມມືກັບພາຍນອກ, ໂດຍສະເພາະຄວາມສຳຄັນຂອງການຮັດແໜ້ນຄວາມເປັນເອກະພາບ ແລະ ຄວາມເປັນແກ່ນກາງຂອງອາຊຽນໃນການພົວພັນຮ່ວມມືກັບພາຍນອກ ແລະ ການຍົກສູງບົດບາດນຳພາແບບສ້າງສັນຂອງອາຊຽນ ໃນການສົ່ງເສີມການປຶກສາຫາລືຜ່ານບັນດາກົນໄກທີ່ອາຊຽນເປັນຜູ້ນຳພາ. ນອກນັ້ນກໍໄດ້ແລກປ່ຽນຄຳຄິດເຫັນກ່ຽວກັບບັນຫາພາກພື້ນ ແລະ ສາກົນທີ່ມີຄວາມສົນໃຈຮ່ວມກັນ. ການໂຄສະນາການເລືອກຕັ້ງດຳເນີນຢ່າງເປັນຂະບວນຜ່ານຜະລິດຕະພັນສື່ຕ່າງໆ. ປັດຈຸບັນວຽກງານໂຄສະນາໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຂອງບັນດາສື່ມວນຊົນ ໄດ້ດຳເນີນໄປຢ່າງເປັນຂະບວນ ແລະ ມີຄວາມຫຼາກຫຼາຍ ຜ່ານບັນດາຜະລິດຕະພັນ ກໍຄືພາຫະນະສື່ມວນຊົນທີ່ອຸດົມສົມບູນ. ໃນວັນທີ 27 ມັງກອນນີ້, ທ່ານ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ໂດຍລວມໃນຂອບເຂດຄວາມຮັບຜິດຊອບໃນການຮັບໃຊ້ບັ້ນເລືອກຕັ້ງສຳລັບໜ່ວຍງານໂຄສະນາ ແລະ ປຸກລະດົມຂະບວນການ ໄດ້ແບ່ງອອກເປັນສາມໜ່ວຍງານຄື ໜ່ວຍງານໂຄສະນາ, ໜ່ວຍງານປຸກລະດົມຂະບວນການ ແລະ ກອງເລຂາປະສານງານ. ໃນນັ້ນ, ໜ່ວຍງານໂຄສະນາມີສິດ ແລະ ໜ້າທີ່ປະສານສົມທົບກັບອະນຸກຳມະການຕ່າງໆ ເພື່ອນຳເອົາເນື້ອໃນເອກະສານຕ່າງໆ ອອກໂຄສະນາເຜີຍແຜ່ ຄື ໂຄສະນາອອກຂ່າວກ່ຽວກັບການເຄື່ອນໄຫວການປະຊຸມຂອງຄະນະກຳມະການເລືອກຕັ້ງລະດັບຊາດ ແລະ ລະດັບທ້ອງຖິ່ນ, ໂຄສະນາເນື້ອໃນສຳລັບການເລືອກຕັ້ງ ໂດຍສຸມໃສ່ໂຄສະນາປິ່ນອ້ອມເອກະສານສຳຄັນ ເປັນຕົ້ນ ມະຕິກົມການເມືອງສູນກາງພັກວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ລົງໃນວັນທີ 12 ກັນຍາ 2025. ໂຄສະນາຜ່ານສາມເອກະສານສຳຄັນ ຄື ເອກະສານຖາມຕອບກ່ຽວກັບການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ ຕໍ່ກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ຖາມຕອບກ່ຽວກັບສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງກ່ຽວກັບການເລືອກຕັ້ງ, ຖາມຕອບກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ໂຄສະນາເຜີຍແຜ່ລັດຖະດຳລັດຂອງປະທານປະເທດວ່າດ້ວຍການປະກາດຈຳນວນ ແລະ ລາຍຊື່ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ໂຄສະນາ ແລະ ແນະນຳຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນແຕ່ລະເຂດເລືອກຕັ້ງ, ອອກຂ່າວເປັນພິເສດໃນວັນເລືອກຕັ້ງ, ອອກຂ່າວກ່ຽວກັບວັນເລືອກຕັ້ງ, ອອກຂ່າວກ່ຽວກັບຄຳຂວັນທີ່ໃຊ້ໃນວຽກງານເລືອກຕັ້ງ, ໂຄສະນາອອກຂ່າວກ່ຽວກັບການປ່ອນບັດເລືອກຕັ້ງ ແລະ ການນັບຄະແນນການເລືອກຕັ້ງ, ນຳເອົາບັນຊີລາຍຊື່ຜູ້ໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ອອກຂ່າວຕໍ່ສື່ມວນຊົນ ພາຍຫຼັງຄະນະກຳມະການເລືອກຕັ້ງລະດັບຊາດປະກາດຜົນການເລືອກຕັ້ງຢ່າງເປັນທາງການ, ໂຄສະນາອອກຂ່າວກ່ຽວກັບການກະກຽມ ແລະ ການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ຂຶ້ນແຜນງົບປະມານຮັບໃຊ້ວຽກງານໂຄສະນາ, ສະຫຼຸບການເຄື່ອນໄຫວວຽກງານໂຄສະນາ ເພື່ອລາຍງານຫົວໜ້າໜ່ວຍງານໂຄສະນາຮັບຊາບ. ພ້ອມນີ້, ທ່ານ ຄຳພັນ ເຜີຍຍະວົງ ຍັງໄດ້ໃຫ້ຮູ້ຕື່ມອີກວ່າ, ໄລຍະນີ້ແມ່ນສຸມໃສ່ໂຄສະນາປາກເປົ່າ, ຝຶກອົບຮົມໃຫ້ເປົ້າໝາຍເລືອກຕັ້ງ, ໂຄສະນາຜ່ານສື່, ນັບທັງສື່ສິ່ງພິມ ແລະ ສື່ອອນລາຍ, ປຸກລະດົມຂະບວນການເລືອກຕັ້ງ, ຕິດພັນກັບຂະບວນການຮັກຊາດພັດທະນາ. ປັດຈຸບັນໄດ້ເຜີຍແຜ່ມະຕິກົມການເມືອງສູນກາງ ກົມການເມືອງກ່ຽວກັບການເລືອກຕັ້ງ, ລົງຂ່າວກ່ຽວກັບຄວາມໝາຍ ແລະ ຄວາມສຳຄັນຂອງການເລືອກຕັ້ງ, ລົງໜັງສືພິມປະເທດລາວ, ໜັງສືພິມປະຊາຊົນ, ວິທະຍຸກະຈາຍສຽງແຫ່ງຊາດລາວ, ໂທລະພາບແຫ່ງຊາດລາວ, ໃນບັນດາເນື້ອໃນສຳຄັນປິ່ນອ້ອມການເລືອກຕັ້ງ ນັບທັງຢູ່ສູນກາງ ແລະ ທ້ອງຖິ່ນ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ອົງການອະນາໄມໂລກຢືນຢັນການຍົກເລີກການຮັບຮອງບໍ່ມີພະຍາດໝາກແດງໃຫຍ່. ຕາມການລາຍງານຂ່າວສານ CAI ວ່າ ໃນວັນທີ 28 ມັງກອນຜ່ານມານີ້, ສື່ມວນຊົນອັງກິດລາຍງານໃນວັນທີ 26 ມັງກອນຜ່ານມາ, ເນື່ອງຈາກພະຍາດໝາກແດງໃຫຍ່ແຜ່ລະບາດຢ່າງຕໍ່ເນື່ອງ, ອົງການອະນາໄມໂລກໄດ້ຢືນຢັນໃນວັນດຽວກັນວ່າ ອົງການໄດ້ຍົກເລີກການຮັບຮອງບໍ່ມີພະຍາດໝາກແດງໃຫຍ່ຢູ່ຫຼາຍປະເທດ ເຊັ່ນ ອັງກິດ ເປັນຕົ້ນ. ຂ່າວລະບຸຕື່ມອີກວ່າ ປະເທດໃດໜຶ່ງຖ້າຢາກຖືກອົງການອະນາໄມໂລກປະກາດເປັນປະເທດທີ່ບໍ່ມີພະຍາດໝາກແດງໃຫຍ່, ປະເທດນັ້ນຕ້ອງບໍ່ມີກໍລະນີແຜ່ລະບາດຂອງເຊື້ອພະຍາດສາຍພັນດຽວກັນຢູ່ໃນປະເທດຕົນເປັນເວລາ 12 ເດືອນຕິດຕໍ່ກັນ. ຕາມຂ່າວສານຣອຍເຕີຂອງອັງກິດລາຍງານວ່າ, ເດືອນກັນຍາປີກາຍນີ້, ອົງການອະນາໄມໂລກໄດ້ອີງໃສ່ຕົວເລກຂໍ້ມູນໃນປີ 2024 ແລ້ວຕັດສິນຍົກເລີກການຮັບຮອງບໍ່ມີພະຍາດໝາກແດງໃຫຍ່ຢູ່ປະເທດຈຳນວນໜຶ່ງ, ແຕ່ຫາກໍປະກາດໃນວັນທີ 26 ມັງກອນຜ່ານມາ, ຫຼັງຈາກໄດ້ຮັບຄວາມເຫັນດີຈາກປະເທດທີ່ກ່ຽວຂ້ອງທັງໝົດ. ອົດສະຕາລີພວມປະເຊີນກັບໄຟໄໝ້ປ່າຮຸນແຮງ. ຕາມຂ່າວສານຕ່າງປະເທດລາຍງານໃນວັນທີ 28 ມັງກອນຜ່ານມາວ່າ ອົດສະຕາລີກຳລັງປະເຊີນກັບຄື້ນຄວາມຮ້ອນທີ່ທຳລາຍສະຖິຕິ ເຮັດໃຫ້ເກີດໄຟໄໝ້ປ່າຮຸນແຮງຢ່າງໜ້ອຍຫົກຈຸດ. ອຸນຫະພູມໃນຕົວເມືອງ ໃນເມືອງຫຼາຍເມືອງໄດ້ເພີ່ມຂຶ້ນສູງ, ໂດຍບາງເມືອງມີອຸນຫະພູມເກືອບ 50 ອົງສາ. ຂ່າວລະບຸຕື່ມອີກວ່າ ໃນວັນທີ 27 ຜ່ານມາ, ອົດສະຕາລີກຳລັງປະສົບກັບຄື້ນຄວາມຮ້ອນຮຸນແຮງທີ່ທຳລາຍສະຖິຕິ, ເຊິ່ງເຮັດໃຫ້ອຸນຫະພູມໃນພາກຕາເວັນອອກສຽງໃຕ້ຂອງປະເທດເພີ່ມຂຶ້ນສູງ. ປັດຈຸບັນເຈົ້າໜ້າທີ່ດັບເພີງກຳລັງຕໍ່ສູ້ກັບໄຟໄໝ້ປ່າຂະໜາດໃຫຍ່ຢ່າງໜ້ອຍຫົກຈຸດທີ່ຍັງໄໝ້ຢູ່. ສຳລັບຂ່າວທ້ອງຖິ່ນລາຍງານວ່າ ປັດຈຸບັນມີໄຟໄໝ້ປ່າສອງຈຸດທີ່ຢູ່ໃນລະດັບສຸກເສີນ, ໂດຍຫຼາຍຊຸມຊົນໄດ້ຮັບການແຈ້ງເຕືອນໄພສຸກເສີນ, ລວມທັງໃຫ້ຮີບອົບພະຍົບ, ລະມັດລະວັງ ແລະ ລໍຖ້າຄຳແນະນຳ ຫຼື ຊອກບ່ອນຫຼົບໄພ. ເຈົ້າໜ້າທີ່ດັບເພີງໄດ້ເຕືອນວ່າ ສະຖານະການກຳລັງປ່ຽນແປງຢ່າງໄວວາ ແລະ ຮຽກຮ້ອງໃຫ້ປະຊາຊົນໃນພື້ນທີ່ຕິດຕາມການແຈ້ງເຕືອນລ່າສຸດຢ່າງໃກ້ຊິດ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 30 ມັງກອນ 2026. ຄວາມກົດດັນສູງຂອງອາກາດເຢັນຍັງປົກຄຸມທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ໃນແຕ່ລະພາກ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ. ສ່ວນໄລຍະຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 30 ມັງກອນ ຫາເວລາ 7 ໂມງຂອງວັນທີ 31 ມັງກອນ 2026. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ ອາກາດໜາວເຢັນ ພ້ອມມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 10 ຫາ 27 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ອາກາດເຢັນຫາໜາວເຢັນ ພ້ອມມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 11 ຫາ 32 ອົງສາ. ນະຄອນຫຼວງວຽງຈັນ, ອາກາດເຢັນ ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ, ສ່ວນໃນໄລຍະຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 19 ຫາ 32 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ອາກາດເຢັນ ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ໃນຕອນບ່າຍ ອາກາດຮ້ອນ ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 16 ຫາ 33 ອົງສາ. ແຂວງໄຊສົມບູນ, ອາກາດໜາວເຢັນ ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 12 ຫາ 29 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ອາກາດເຢັນ ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ໃນຕອນບ່າຍອາກາດຮ້ອນ ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 16 ຫາ 34 ອົງສາ. ສຳລັບເຂດພູພຽງບໍລິເວນ ອາກາດໜາວເຢັນ ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 10 ຫາ 27 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ອ່ານ. ສະບາຍດີ. ມາເພື່ອນເອີຍ ເພື່ອນຍິງ ເພື່ອນຊາຍທັງຫຼາຍ ມາຊ່ວຍກັນຂະຫຍາຍ. ໂອ້ ລູກແມ່ຄືອາລົມດີແທ້ ລ້າງອຸລ້າງໄຫ ອະນາໄມເຮືອນຊານ. ອາລົມດີແທ້ ແນວໄດ້ປະຕິບັດ 5 ປ ທີ່ແມ່ເຄີຍບອກຫັ້ນເດ. ໃສ ໃຫ້ແມ່ເບິ່ງດູ ສະອາດດີບໍ່? ຫື ລູກບໍ່ໄດ້ຜັດໄດ້ຖູກ່ອນຖອກນ້ຳອອກແມ່ນບໍ່? ໂດຍແມ່ ລູກມີແຕ່ຖອກນ້ຳເກົ່າອອກຊື່ໆ ແລະ ກຳລັງຈະເປີດນ້ຳໃສ່ໃໝ່. ບໍ່ໄດ້ເດ້ລູກ ມັນບໍ່ສະອາດ. ລູກຕ້ອງໄດ້ຜັດຖູສາກ່ອນ ແລ້ວຈຶ່ງຖອກນ້ຳອອກຈາກອຸຈາກໄຫ ມັນຈຶ່ງຈະສະອາດ. ເພາະວ່າມັນອາດຈະຍັງມີໄຂ່ຍຸງລາຍຕິດຢູ່ ແລະ ເມື່ອເວລາເອົານ້ຳໃສ່ໃໝ່ ໄຂ່ຍຸງກໍຈະຍັງສາມາດແຕກເປັນຍຸງມາກັດເຮົາອີກໄດ້. ໂອ້ ແມ່ນຫວາແມ່ ແນວລູກບໍ່ຮູ້ເດ. ຄັນຊັ້ນລູກຈະລ້າງໄຫໃໝ່ກ່ອນເດີ. ເລື່ອງພະຍາດໄຂ້ຍຸງ. ແມ່ນແລ້ວ, ຜ່ານການສຳຫຼວດ ແລະ ທົດລອງຂອງສູນໄຂ່ຍຸງແມ່ກາຝາກ ແລະ ແມງໄມ້, ເພິ່ນໄດ້ບອກວ່າ ໄຂ່ຂອງຍຸງລາຍນີ້ສາມາດຕິດຢູ່ນຳພາຊະນະ ເຊິ່ງເຮົາບໍ່ສາມາດເຫັນດ້ວຍຕາເປົ່າ ແລະ ມີຄວາມທົນທານເຖິງ 8 ຫາ 10 ເດືອນໃນພາຊະນະທີ່ບໍ່ມີນ້ຳ. ແຕ່ຖ້ານຳພາຊະນະດັ່ງກ່າວມາໃສ່ນ້ຳອີກ, ໄຂ່ຂອງຍຸງລາຍກໍຈະສາມາດແຕກອອກເປັນໜອນນ້ຳ ແລະ ກາຍເປັນຍຸງລາຍໄດ້ອີກພາຍໃນ 2 ມື້. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ, ກະຊວງສາທາລະນະສຸກ.